ໄຟແຮງໂພດ ຢ້ານ ເຮັດຫຍັງ ເຮັດຫຍັງກໍບໍ່ມ່ວນແລ້ວເນາະ ສະບາຍ ໄປໄດ້ ໂອ້ ລາວອັນ ບໍ່ສະບາຍແມ່ນນີ້ ລາວໄປຮອດຈີນ ລາວກໍໄປກວດເລືອດ ກວດບໍ່ທັນ ລາວກໍຊິໄປ ເຂົ້າໄປຫັ້ນນະ ຄວາມໝາຍຂ້ອຍເວົ້ານີ້ນະ. ທ່ານມີລູກແລ້ວຊັ້ນນະ ບໍ່ ລາວໄປຫາ ລາວໄປ ອັນ ເຫັນບໍ່ ລາວໄປຫາແຟນລາວນະ ຍັງບໍ່ທັນດົນນີ້ ລາວກັບມາ ລາວວ່າເອົາກັນແລ້ວ ກ່ອນ ເຂົາລັກໄປຫາກັນກ່ອນໜ້າຫັ້ນເນາະ ຊັ້ນນະ. ໂອເຄ ສະຫຼອງຄົກໃໝ່ພີ່ນ້ອງເອີຍ ສະຫຼອງຄົກໃໝ່ ຕຳມັນໝາກແຕງ. ເມນູຂອງເຮົາມື້ນີ້ກໍຄືຕຳໝາກແຕງກັບລວກເສັ້ນເຂົ້າປຸ້ນ ແລ້ວກໍມີປີ້ງໝູນຳພີ່ນ້ອງ ປີ້ງໝູໝັກມາຮຽບຮ້ອຍແລ້ວ ເຮັດກິນຊຸມແຊວແມວໂພງ. ມາຝາກທ້ອງຢູ່ເຮືອນນ້ອງອາລີມື້ນີ້ ມາຝາກທ້ອງຢູ່ ມາກິນເຂົ້າທ່ຽງເຂົ້າສວຍຢູ່. ມາເດີ ມາກິນນຳກັນເດີພີ່ນ້ອງ ຍັງບໍ່ທັນແລ້ວດອກ ແຕ່ວ່າເອີ້ນໄວ້ກ່ອນ. ອັນນີ້ກໍເປັນໝູ ອັນນີ້ໝູຍັງບໍ່ໄດ້ປີ້ງ. ຢ່າຟ້າວຕຳເດ້ ເຮົາຖ້າໝູກ່ອນ. ຄັນເຈົ້າຕຳແລ້ວມັນຊິຄາຍເຄື່ອງ ເອົາໃສ່ໄວ້ແລ້ວລະ ເອົາປະໄວ້ຊື່ໆ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນເຮົາບໍ່ທັນໄດ້ຍວກໃສ່ກັບເຄື່ອງມັນລະບໍ່ເປັນຫຍັງ. ເຮົາມາຍວກໃສ່ກັບເຄື່ອງມັນ ເຮົາມາປະໄວ້ລະມັນບໍ່ແຊບ ມັນຊິຄາຍເຄື່ອງ ເຂົາເຈົ້າເອີ້ນວ່າຄາຍເຄື່ອງ. ກິນເຂົ້າສວຍເອົາຖ່ານໃສ່ ຖັງພີ້ ໝໍ້ຕຶງເຢິງຢູ່ພີ່ນ້ອງ ໝໍ້ສູງຂະໜາດເລີຍ. ໂອ້ ໂຍງຂະໜາດເລີຍ ຄືເຈົ້າຂອງບ້ານເລີຍ ອັນຄຽງສູງ ເຈົ້າຂອງເຮືອນກໍຄົມມາສູງ ມີແຕ່ຄົນສູງໆ. ເອົາຖ່ານໃສ່ເຂົ້າໄປ ລວກເສັ້ນເຂົ້າປຸ້ນແລ້ວ ແລ້ວກໍຊິປີ້ງໝູ. ປີ້ງໝູນີ້ໜ້າຈະອັນຂຸດດິນລົງອີກແຫຼະເນາະ ຂຸດດິນແລ້ວຈາກອັນລວກອັນນີ້ກ່ອນ ແລ້ວຈັ່ງຂຸດດິນລົງ ແລ້ວລະໃຫ້ມັນຕ່ຳລົງຫັ້ນນະ. ບໍ່ຊັ້ນລະມັນຊິບໍ່ສຸກ ມັນສູງໂພດ ບັກສູງໆນີ້. ນີ້ນ້ອງແມ່ກິ່ງຊິເອົາອັນເສັ້ນເຂົ້າປຸ້ນລົງ ດຽວພັງຍົບລົງດອກແມ່ກິ່ງເອີຍ. ໂອ້ຍ ແມ່ກິ່ງ ມີມົດ ເອົາອອກແມ່ ເອົາອອກແມ່ ມີມົດນະ. ມີແມງ ລອຍຟ້າ. ບໍ່ເຫັນມົດຢູ່ໃສ ຕາຍ. ມັນບໍ່ໄດ້ມີມົດນະເພິ່ນ. ໂອເຄ ດຽວມາ ນ້ຳຍັງບໍ່ຮ້ອນເລີຍ. ເປັນມາແລ້ວດຽວ ແມ່ອ້າຍຕົວຊົ່ວໆ. ຄັນບໍ່ແມ່ນຄົນອື່ນກໍແມ່ນຜູ້ນັ້ນ ເພາະວ່າອັນນີ້ກໍໝູ່ຂ້ອຍຜູ້ໜຶ່ງຢູ່ອັນຫ້ວຍສະແງນບໍ? ຫ້ວຍສະແງນ. ລາວກໍອັນມາເຮັດວຽກນຳຂ້ອຍ ອັນຢູ່ໂຮງພະຍາບານຫັ້ນ ແລ້ວລາວກໍອັນບອກ ລາວຮູ້ຈັກອັນຫຍັງກໍ ຊື່ຫຍັງກໍ ເປັນໝູ່ກັນລະ ລາວວ່າອັນ ເຫັນອັນໝູ່ລາວມາໂລະບັງຕະຫຼອດ ລາວມາຫາແຕ່ຫົວໜ້າໂຕນັ້ນຕະຫຼອດລະ. ເອີ ແມ່ນລະຊະ ເພາະວ່າມື້ນັ້ນກະພໍ່ລາວຂັບລົດໄປສົ່ງ ສວນທາງກັນກັບໄມ້ ແລ້ວກະຕື່ນເຊົ້າມາມື້ໃໝ່ເຂົາກະມາ ບໍ່ຢູ່ນຳດົນ ພໍ່ບໍ່ໃຫ້ຢູ່ດົນຫັ້ນນະ ໃຫ້ຢູ່ນຳແຕ່ມື້ດຽວຄືນດຽວ ແລ້ວກະຕື່ນເຊົ້າມາກະກັບຄືນມາ ໜ້າຊິແມ່ນແລ້ວແຫຼະ. ໂອ້ ມີເມຍຫຼາຍຄົນເນາະເຖົ້ານີ້ເນາະ. ຫຼາຍຄົນໂອ້. ນັບຄົນບໍ່ໄດ້. ລາວ ນອນນຳກໍເອີ້ນເມຍໝົດຕິ. ແຕ່ຄົນທີ່ລາວຊິອັນມາຂໍນຳພໍ່ນຳແມ່ນີ້ກໍຕໍ່ເມື່ອມີລູກນຳລາວເນາະ. ຄັນບໍ່ມີລູກແທ້ລາວບໍ່ມາ. ເອີ ຄັນບໍ່ມີລູກແລ້ວລາວຊິບໍ່ມາ ລາວຊິບໍ່ມາຮັບຜິດຊອບ ແຕ່ຖ້າມີລູກແລ້ວເຂົາຊິມາ. ເອີ ແມ່ນແຫຼະ ແມ່ນແຫຼະ ກໍແມ່ນຫົວໜ້າໂຕນັ້ນແຫຼະ. ຄົນນີ້ລະແຕ່. ເອີ ເອີ ຕອນນັ້ນຂ້ອຍຫາໄປຮອດແລ້ວ ຂ້ອຍໄປຮອດ ອັນ ຂ້ອຍໄປຮອດມື້ນີ້ແລ້ວ ມື້ອື່ນເຊົ້ານະ ລາວມາເຫັນຂ້ອຍແລ້ວລາວວ່າ ຄືວ່າເຈົ້າງາມແທ້. ມາຖາມຕົງໆເລີຍ. ເອີ ຄືວ່າເຈົ້າງາມແທ້ ໜ້າຮັກແທ້ ມາເຮັດວຽກນຳນີ້ລະ ເປັນແຟນຂ້ອຍໄດ້ບໍ່ລະ? ອັນ ຂ້ອຍບໍ່ຮູ້ນຳ ຂ້ອຍບໍ່ຮູ້ຈັກຕົວລາວ ລະຂ້ອຍວ່າ ຖ້າອີກສອງສາມມື້ກ່ອນ ຄັນຖ້າຂ້ອຍອັນຢູ່ແທ້ລະຂ້ອຍຊິເປັນແຟນເຈົ້າ. ຂ້ອຍຢູ່ໄປລະຂ້ອຍຖາມໝູ່ວ່າ ຕອນນັ້ນ ຕອນແລກອັນໝູ່ຂ້ອຍມາລະ ລາວວ່າແບບນີ້ຫັ້ນ ໝູ່ຂ້ອຍລະ ໝູ່ຂ້ອຍກໍຕອບວ່າ ເອີ ເວົ້າຄືກັນນີ້ແຫຼະ ເວົ້າຄືກັນນີ້ແຫຼະ. ລາວກໍອັນທັກຫາຂ້ອຍຢູ່ອັນໂທລະສັບ ລາວກໍໂທມາ ລາວມາລົມຂ້ອຍ ລາວມາຈີບຂ້ອຍຢູ່ໂທລະສັບຂ້ອຍ. ເວົ້າໄປທົ່ວເລີຍເນາະ ເວົ້ານຳຜູ້ຄົນ. ແລ້ວຂ້ອຍວ່າ ເອີ ຄືວ່າລາວຫຼາຍໃຈແທ້ວະ. ແລ້ວໝູ່ຂ້ອຍວ່າ ຂ້ອຍກໍຖາມໝົດແຫຼະ ລາວເຄີຍມີເມຍມາກ່ອນແລ້ວ. ແລ້ວຂ້ອຍວ່າ ເອີ ຊັ້ນນະ ຂ້ອຍບໍ່ເປັນແຟນລາວ ແລ້ວຂ້ອຍກໍຍອມເລີຍ. ຄັນເປັນແນວນັ້ນຊິຍອມຖອຍຕົວອອກມາແລ້ວເນາະ ບໍ່ໄຫວ. ລາວຢູ່ນຳລາວດົນໄດ້ເດືອນໜຶ່ງ ລາວຮູ້ໃຈລາວ ລາວໃຈຮ້າຍໂພດ. ໂອ້ ເປັນຄົນໃຈຮ້າຍ. ແມ່ກິ້ງເອົາອັນນັ້ນມາ ເອົາ ແມ່ກິ້ງໄດ້ແລ້ວ. ນະດຽ. ເວນກຳຂອງໃຜຂອງມັນ ຄັນໄປດີມີສຸກກໍດີໄປ ຄັນໄປບໍ່ດີກໍສຸດແລ້ວແຕ່ເນາະ ເຮົາກໍໄດ້ແຕ່ເປັນຫ່ວງຫັ້ນແຫຼະ ບ່າວເພິ່ນກໍໄດ້ແຕ່ເປັນຫ່ວງນ້ອງຫັ້ນແຫຼະ ນ້ອງໄປເອົາຜົວໄປນັ້ນ ຈັກລາວຄິດແນວໃດເນາະ. ແລ້ວຂ້ອຍວ່າ ອັນ ໃຜໄດ້ຜູ້ບ່າວຜູ້ນັ້ນເປັນຜົວ ຊິໃຊ້ຊີວິດແນວໃດ? ບໍ່ ບາງເທື່ອອັນຢູ່ນຳແຟນກໍບໍ່ໄດ້ຮ້າຍ ບາງເທື່ອ ສ່ວນຫຼາຍ ວຽກຈະເປັນວຽກເດ້. ບໍ່ແມ່ນເວົ້າກວມລວມດອກ ສ່ວນຫຼາຍຄັນມີລູກອອກມານີ້ ຄົນຈີນນີ້ເຂົາຊິເອົາແຕ່ລູກ ເຂົາຊິເອົາແຕ່ລູກ ເພາະວ່າເປັນລູກເຂົາເດ້. ບາງເທື່ອ ຖ້າເປັນຜູ້ຊາຍນີ້ເຂົາຊິເອົາ ຖ້າເປັນຜູ້ຍິງນີ້ບາງເທື່ອເຂົາບໍ່ເອົາຊ້ຳ. ຄົນຈີນບາງຄົນລະ ຄັນເຂົາໄດ້ເມຍເຂົາແລ້ວ ເຂົາກໍຮັກ. ບາງເທື່ອຄືເຮັດວຽກຊິມັນຮ້າຍກໍຈິງ ແຕ່ວ່າກັບເມຍຊິເດ້ ມັນກໍບໍ່ຮ້າຍ ບາງເທື່ອມັນຮັກເມຍ. ໃຄດອກ ມັນຫຼາຍມີ ປະເດັນຄືຫຼາຍເມຍນີ້ນະ. ບໍ່ ແຕ່ໃຈເຮົາຕ້ອງຍອມຮັບໃຫ້ໄດ້ ໃຫ້ມັນຫຼິ້ນຫຼາຍ. ຄົນຈີນ ເອີ ຄົນຈີນລະເຂົາມັກແບບວ່າ ຕ້ອງໃຈໃຫຍ່. ຄັນເປັນຄົນອື່ນແລ້ວ ອັນເຂົາບໍ່ເວົ້າດີເດີ ຫຼືວ່າບໍ່ມັກ ຄັນເປັນແຟນເຮົາ ຫຼືວ່າເມຍເຮົາ ເຂົາຮັກ. ແຕ່ວ່າອັນເຮົາຕ້ອງຍອມຮັບໃຫ້ມັນໄດ້ວ່າມັນຢາກໄປຫຼິ້ນໃຜ ຢາກໄປຫາໃຜຢ່າມັນນະ ແຕ່ວ່າເຮົາເປັນເມຍມັນຄືເກົ່ານະໄດ້. ຂໍແຕ່ວ່າມັນບໍ່ປະບໍ່ຖິ້ມ ມັນລ້ຽງເຮົາໄດ້ກໍພໍເນາະ. ແມ່ນ ແຕ່ວ່າຊິເອົາຄວາມຮັກຈາກເຂົາລະບໍ່ໄດ້ ພວກນີ້ນະ. ຕ້ອງທຳໃຈເນາະ ທຳໃຈເລື່ອງນີ້. ນອກເສຍຈາກວ່າພວກທີ່ເປັນອັນຈີນແທ້ໆ ຢູ່ປະເທດເຂົາຫັ້ນນະ ພວກອັນນັ້ນຫັ້ນນະ. ສະແດງວ່ານ້ອງຄົງຊິຄິດດີແລ້ວລະຊະ ດີບໍ່ດີກໍຕ້ອງໄດ້ຕັດສິນໃຈແລ້ວ ເພາະວ່າມີລູກນຳກັນແລ້ວເດ້. ແມ່ນ. ມີລູກນຳກັນແທ້ຫວາ ມີລູກແທ້ໆຫວາ. ໂອເຄ ໂອ້ ລຽບຮ້ອຍແລ້ວບໍ່ນີ້ ສຸກຫຼືຍັງ? ທ້າວເບິ່ງດູຫາ ຄົນເບິ່ງດູຫາ. ສຸກແລ້ວບໍ່? ສຸກແລ້ວ. ໂອເຄ ເອົາອອກໄດ້ເລີຍ. ທີ່ເຫຼືອລໍຖ່ານໄຟໃຫ້ມັນເປັນຖ່ານ ແລ້ວກໍປີ້ງໝູບາດນີ້. ໄໝ້ ຊາວ່າບໍ່ໃຫ້ມັນໄໝ້ ມັນຍັງໄໝ້. ຢ່າຕິ. ຫຼາຍເດ້. ໂອ້ ແຮງຂ້ອຍຕັ້ງຄັກແຮງ ນີ້ມີຄ່າຕັ້ງອັນນີ້. ຄັນເຈົ້າໄປຈີນໄດ້ນີ້ກໍດີໂອເນາະ ສະນັ້ນຊິໄດ້ເງິນຫຼາຍເນາະ. ຂ້ອຍຄິດວ່າ ຄັນວ່າຕອນແລກນີ້ຂ້ອຍໄປສັກຢາແລ້ວ ຄັນວ່າມັນໄຂ້ນີ້ ມັນໄຂ້ແລ້ວຂ້ອຍກໍຊິໄປ. ເຮົາຕ້ອງໄດ້ກວດສຸຂະພາບໄດ້ ບໍ່ແມ່ນຫວາ? ພາກັນນັ່ງເຝົ້າປີ້ງໝູຢູ່ພີ່ນ້ອງ ນັ່ງເຝົ້າກອງໄຟ ປີ້ງໝູ ຈັກຍາມໃດຊິໄດ້ກິນ. ອົດເອົາເດີມື້ນີ້ ຍາມໃດກໍໄດ້ກິນ ອົດເອົາ ຖ້າກິນພ້ອມກັນນັ້ນແຫຼະ. ໄຟໄໝ້ລະລ່າສຸດ ແຮງເປົ່າແຮງໄໝ້ ຕ້ອງເອົານ້ຳຫົດ ເອົານ້ຳມັນນະມາຢອດໃສ່ນະ ເອົານ້ຳມັນນະມາຢອດໃສ່ນະ. ນ້ອງລາລີແຮງເປົ່າແຮງໄໝ້ ຂ້ອຍເປົ່າມັນດຽວດັບເລີຍ. ພະລັງມັນຕ່າງກັນ ສາວຟາມເປົ່າບາດດຽວມອດແລ້ວເດ້. ແຕ່ດິ ໝົດແລ້ວ ດັບແລ້ວ. ເອົາປະໄວ້ ດຽວມັນກໍໄໝ້ ດຽວມັນກໍໄໝ້ໃໝ່. ດຽວມັນໄໝ້ແລ້ວຄ່ອຍໃສ່ອີກ. ຊິໄດ້ກິນຢູ່ບໍ່ອາລີມື້ນີ້ເຮົານະ? ໄດ້ກິນ ແຕ່ບໍ່ຮູ້ວ່າຕອນໃດເນາະ. ຖ່ານກໍຊິໝົດແລ້ວ ບໍ່ລຸກອີກ. ລົງກີດແລ້ວ. ຄັນບໍ່ຖາມໝູ່ກ່ອນນີ້ເປັນແຟນມັນແລ້ວລະຈານ. ຄືພໍແລ້ວ ເພິ່ນບອກວ່າເພິ່ນມັກຜູ້ບ່າວຈີນເນາະ. ແຕ່ກໍມີສຽງທີ່ຍິບແຕ່ປະຕູຫຍັງ ລອງຫ້ອງແຂງ. ໂອເຄ ເອົາ ຍວກຈັບດີໄໝ? ໃສ່ເຄື່ອງປຸງແລ້ວມາລະ ຍຳໝາກນາວ. ຕຳໝາກແຕງ ຄາຄົກມາຕັ້ງນານ. ເບິ່ງດູໄດ້ແລ້ວບະ ເອົາມັນຄັກໆເດ້ ໝູບໍ່ຄືເນື້ອເດ້ ພີ່ນ້ອງເອີຍ. ໂອເຄ ໄດ້ມາແລ້ວ ມອບໃຫ້ເຈົ້າ ເອົາໄປຈັດການ. ມີດຫັ້ນນະ ຈິ້ມແລ້ວກໍຍູ້ໄປ. ໄດ້ບໍ່? ຄ່ອຍໆ. ບໍ່ໄດ້ໄປທາງໃດພີ່ນ້ອງ ມື້ນີ້ມາກິນເຂົ້າເຮືອນນ້ອງອາລີ. ກິນເຂົ້າທ່ຽງ ກິນເຂົ້າສວຍ. ແຕງເຮົາລະວັງເດີ ເຝົ້າເດີ. ຄືຊິແຊບຢູ່ດອກພີ່ນ້ອງ ມື້ນີ້ກິນຕອນທ່ຽງ ບວກກັບຫິວນຳແດ່ເນາະ. ຕອນນີ້ມັນຈັກໂມງລະ? 12 ໂມງແລ້ວປະ? ໂອ້ 12 ໂມງ ເກືອບບ່າຍໂມງລະ. ແຊບກໍຕ້ອງແຊບລະ ມື້ນີ້ປານຫິວເຂົ້າລະພີ່ນ້ອງເອີຍ ກິນເຂົ້າສວຍ. ໂອເຄ ຮຽບຮ້ອຍ. ນີ້ເລີຍ ຮຽບຮ້ອຍແລ້ວ. ອອກໄປກ່ອນເດີ. ຊີ້ນໝູກັບຕຳໝາກແຕງພີ່ນ້ອງ ມື້ນີ້. ເອົາໄປກິນໃນເຮືອນພຸ້ນເນາະ. ໂອເຄເນາະພີ່ນ້ອງ ຮຽບຮ້ອຍແລ້ວ. ໄປ ເມື່ອຍເກັ່ງ ຂົນເຂົ້າໄປ. ຄົກອັນນີ້ນີ້ເອົາໄປໄວ້ໃນເຮືອນແມ່ເຈົ້າ ໄກ່ຢຽບ ໄກ່ເຮັດຕົກແຕກ ບໍ່ນັ້ນໃສ່ເທື່ອດຽວກໍຖິ້ມເລີຍ ບໍ່ເປັນເດ້. ໄປ ເຂົ້າມາໃນເຮືອນນ້ອງອາລີກ່ອນ ໄປກິນເຂົ້າ. ນ້ອງແມະເນາະ ແມະແປວ່ານ້ອຍ. ຈັກຊື່ແມະຫຍັງ ເຫັນເອື້ອຍລະເອີ້ນແມະວ່າຊັ້ນ. ນ້ອງແມະ ແມະຫຍັງ ຖາມລາວໜ້ອຍ ຜູ້ນີ້ນະ. ຊື່ອານີ. ຊື່ອານີ ແຕ່ວ່າເອື້ອຍລາວເອີ້ນແມະ. ແມ່. ແມ່ ເອີ້ນແມ່ ແມ່ແປວ່ານ້ອຍເນາະ. ເອີ ນ້ອງສາວຫຼ້າເດ້ ເປັນພາສາລາວກໍນ້ອຍ ນ້ອຍມາກິນເຂົ້າ. ອັນນີ້ໝູ ອັນນີ້ໝູຕອນ ອັນນີ້. ມາເດີ ໝົດສຸຄົນສຸຄົນ ມາກິນເຂົ້ານຳກັນ. ຕົກມາແລ້ວ. ກິນເຂົ້າຮ່ວມພາ ກິນປາຮ່ວມຕ້ອນ ພີ່ນ້ອງ. ຮັກແພງແບ່ງປັນກັນ ກິນເຂົ້າເຮືອນນ້ອງອາລີມື້ນີ້ ກິນຢູ່ເຮືອນນ້ອງອາລີ. ມາເດີ ຜູ້ບ່າວ ກິນເຂົ້າ. ຊື່ຫຍັງ? ນໍ ນໍມໍ ລໍ ນໍມໍ ມາກິນເຂົ້າ. ມາກິນນຳອ້າຍນີ້ ກິນນຳກັນນີ້ ບໍ່ຕ້ອງເກງໃຈດອກ ຄິດຊະວ່າເປັນເຮືອນເຈົ້າຫັ້ນລະ. ກໍເຮືອນລາວຢູ່ແລ້ວ. ມາເດີແມ່ເຖົ້າ ກິນເຂົ້າເດີ. ນໍໝໍ ແມ່ນຳແມ່ ລໍນໍໝໍ ຍັງເຂົ້າສຸກຫາຕອນເຊົ້ານີ້ບໍ່ມີເຮັດເດ້. ມາເດີ ກິນເຂົ້າເດີ. ນ້ອງອານີກິນເຂົ້າ. ນີ້ເລີຍພີ່ນ້ອງ ເມນູອາຫານເຮົາກໍບໍ່ໄດ້ມີຫຍັງມາກມາຍ ບໍ່ໄດ້ມີຫຍັງຫຼາຍດອກ ບໍ່ໄດ້ມີຫຍັງຫຼູຫຼາດອກ ກິນກັນແບບນີ້ແຫຼະນີ້ ຕຳໝາກແຕງກັບເຂົ້າປຸ້ນ ກັບປີ້ງໝູ ກິນກັບນ້ອງອານີ. ທຸກຄົນມາກິນເຂົ້າກັນເດີ ແຊບໆ. ມາເດີ ມາກິນເຂົ້ານຳກັນ ແຊບໆ. ເວົ້າແນວໃດພາສາມົ້ງ? ກາກາ ກາກາເນາະ. ເອີ ຄັນຂ້ອຍຊິຖາມວ່າຈະແຊບບໍ່ ກັບປຸກກາເນາະ ກາເກີ ກາເຕ້ຍໆ ແຊບອີ່ຫຼີເນາະ. ໂອເຄ ເອົາຕາມສະບາຍເລີຍ ເອົາກິນເລີຍ. ດຽວພວກເພິ່ນຂໍຕົວກິນເຂົ້າກ່ອນພີ່ນ້ອງ ຫິວເຂົ້າລະ ເຮັດມາບັກດົນໆ. ຖາມເອງຕອບເອງຕິ. ຈັກໜ້ອຍຊິກິນບໍ່ທັນນ້ອງໄມກິ້ງ. ດຽວເພິ່ນຂໍຕົວໄປກິນເຂົ້າກ່ອນບັດນີ້. ມາເດີ ມາສູ່ຄົນກິນນຳກັນ. ໂອ້ ແຊບໆ ພີ່ນ້ອງເອີຍ. ລ່າສຸດຍົກຖ້ວຍແລ້ວ ທາງນີ້ກໍຍົກແລ້ວ ທາງນີ້ກໍຍົກຄືກັນ ບໍ່ຍອມແພ້. ຜູ້ມາເຢືອນ ຜູ້ມາເຢືອນ ຕ້ອນຮັບ ມື້ນີ້ນ້ອງອາລີຕ້ອນຮັບການມາເຢືອນຂອງອັນສາວຟາມກັບສາວເໝີຍກິ້ງ ເຕັມທີ່ເລີຍ. ເຈົ້າບ້ານ ເຈົ້າບ້ານເປັນນ້ອງອາລີເປັນເຈົ້າບ້ານ. ສົມມຸດຜູ້ສາວມາຫຼິ້ນນຳເຈົ້າແລ້ວຍົກຖ້ວຍຄືເອື້ອຍນີ້ ເຈົ້າຊິເອົາບໍ່? ບໍ່ເປັນຫຍັງດອກເນາະ ເຮົາຮັບເຂົາໄດ້ ຮັກເຂົາໃນ ຮັກເຂົາໃນສິ່ງທີ່ເຂົາເປັນວ່ານີ້. ເປັນຈັ່ງໃດກໍຢ່ານະ ເຮົາມັກທີ່ເຈົ້າເປັນເຈົ້າແບບນີ້ນະ. ບໍ່ ມາຄັ້ງແລກ ອັນນີ້ແມ່ນພໍ່ ອັນນີ້ແມ່ນແມ່ ແລ້ວອັນນີ້ແມ່ນເຈົ້າ ແລ້ວເອື້ອຍນີ້ເປັນຜູ້ສາວເຈົ້ານະ. ນັ່ງສົດເລີຍ. ໂອ້ໂຫ ແຕ່ຂະໜາດຫາກັບມາເດ້ນີ້ເນາະ ຫາກັບມື້ແລກ. ເປັນໄງມາເຫຼັ້ນໄປຕິດຂ້ຽວອັນນີ້. ກິນຈວດໆແລ້ວ ເອົາເຊືອກຫຼຸດແລ້ວເດ້ຫະ ເຈົ້າມັດໄວ້ແຕ່ ເຊືອກມັນຫຼຸດແລ້ວເດ້. ອ້າວ ບໍ່ແມ່ນໄກ່ເຈົ້າແຕ່ ເອີ ເຫັນມັນຢູ່ຫັ້ນບັກດົນໆແລ້ວ. ໜ້າຈະແມ່ນໄກ່ເຂົາ ແລ້ວເຂົາມັດໄວ້ແລ້ວບິນນີ້. ກິນໃຫ້ໝົດເລີຍ ເສຍດາຍຂອງ. ໂອ້ຍ ຕົກໃຈໝົດ. ເອົາຈອກມາເຢັນປັນກັນກິນແມ. ຮະ ນ້ຳເຜືອກ. ເອົາຈອກມາເຢັນກິນແມ ແມ່ເຖົ້ານີ້ ນ້ຳນີ້ ແຊບໄດ໋ ນ້ຳຫວານ. ເຫື່ອສາດແລ້ວຕອນນີ້. ເຂີນຜູ້ບ່າວແຮງແລ້ວ. ໄປອາບນ້ຳໄປ ລອຍນ້ຳຫ້ວຍດົກ. ໜ້ອຍດຽວ. ເອີ ພໍແລ້ວ ພໍແລ້ວ ອີ່ມແລ້ວບັດນີ້ພີ່ນ້ອງເອີຍ ອີ່ມທີ່ມີພະຍາແລ້ວບັດນີ້. ລົມຊິເອົາປິ່ນ. ເຢັນກິນໂລດເດີ. ເອົາໂລດເດີ ເອື້ອຍຍອມລະ ທັງຮ້ອນທັງເຜັດແບບນີ້ບໍ່ເອົາລະ. ຍົກໃຫ້ຊິເຈົ້າຊະເນາະ. ສູ້ໆເດີແມ່ກິ້ງ. ໂອເຄ ກິນເຂົ້າອີ່ມແລ້ວເນາະ ຊິໄດ້ອຳລາພາຈາກແລ້ວເດີ ຊິໄດ້ເມືອປະແລ້ວບັດນີ້. ມື້ໜ້າຊິມາຫຼິ້ນນຳໃໝ່ເດີ. ຂອບມົກຂອບໃຈຫຼາຍໆ ມື້ນີ້ມາກິນເຂົ້າຢູ່ເຮືອນນ້ອງອາລີພີ່ນ້ອງ. ນ້ອງອາລີເພິ່ນກຳລັງຊິຕຽມຕົວໄປວຽກຂອງລາວນັ້ນແຫຼະ ບ່າວເພິ່ນກໍຊິເມືອເຮືອນຂອງບ່າວເພິ່ນ ເພິ່ນກໍຕ່າງຄົນຕ່າງມີວຽກ. ເອົາໄວ້ເຈີກັນໃນມື້ໜ້າເນາະ. ສະບາຍດີເດີ ບາຍບາຍ.